ທີ່ວັດສີບຸນເຮືອງ ບ້ານວຽງຄຳ ເມືອງປາກກະດິງ ແຂວງບໍລິຄຳໄຊ ໄດ້ເປີດພິທີປ່ອນໃຈພະທາດ ແລະ ສົມໂພດພະທາດເຈດີວຽງຄຳປະລິສຸດໂທໜຶ່ງປາງ ໃຫ້ມີຄວາມຮຸ່ງເຮືອງເຫຼືອງເຫຼື້ອມ. ພິທີຈັດຂຶ້ນເມື່ອບໍ່ດົນມານີ້ ໂດຍການເປັນປະທານຂອງທ່ານ ບຸນຄົບ ຈັນທະວົງ ເຈົ້າເມືອງປາກກະດິງ, ຝ່າຍສົງໂດຍມີ ຍາທ່ານ ແສງເພັດ ເພັດນະຄອນສີ ປະທານອົງການພຸດທະສາສະໜາສຳພັນລາວເມືອງປາກກະດິງ, ຍາພໍ່ເກສິ ປະລິສຸດໂທ ເຈົ້າອະທິການວັດ ພ້ອມດ້ວຍການຈັດຕັ້ງບ້ານ ແລະ ປະຊາຊົນບ້ານວຽງຄຳ ແລະ ພະສົງສາມະເນນ ຕະຫຼອດຮອດນັກທຸລະກິດ, ພໍ່ຄ້າແມ່ຄ້າຊາວຂາຍ, ຜູ້ທີ່ມີຄວາມເຫຼື້ອມໃສໃນພຸດທະສາສະໜາເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ, ນາຍບ້ານວຽງຄຳໄດ້ຜ່ານບົດສະຫຼຸບຫຍໍ້ໃນການສ້າງພະທາດເຈດີວຽງຄຳປະລິສຸດໂທ ໂດຍການເຫັນດີຂອງຍາພໍ່ເກສິ ປະລິສຸດໂທ ພ້ອມດ້ວຍພະພິກຂຸສົງ, ສາມະເນນ ແລະ ອົງການຈັດຕັ້ງບ້ານ ຕະຫຼອດຮອດພໍ່ແມ່ປະຊາຊົນ, ນັກທຸລະກິດ, ພໍ່ຄ້າຊາວຂາຍບ້ານວຽງຄຳ. ການກໍ່ສ້າງມີຄວາມກວ້າງ 20 ຄູນ 20 ແມັດ, ຖານສູງ 2 ແມັດ, ຕີນທາດກວ້າງ 6.20 ແມັດ, ສູງ 19 ແມັດ. ໄດ້ເລີກການກໍ່ສ້າງມາແຕ່ຕົ້ນເດືອນພະຈິກ 2023 ຈົນຮອດເດືອນມັງກອນ 2025 ຈຶ່ງສຳເລັດ. ລວມມູນຄ່າການກໍ່ສ້າງທັງໝົດ 3 ຕື້ກວ່າກີບ, ເຊິ່ງໄດ້ມາຈາກກຳລັງສັດທາ, ກຳລັງແຮງອັນລວມຂອງບຸກຄົນ, ຊາວພຸດທະສາສະນິກະຊົນຜູ້ມີຈິດໃຈເຫຼື້ອມໃສໃນທາງພຸດທະສາສະໜາຢູ່ທັງພາຍໃນ ແລະ ຕ່າງປະເທດ, ເຊິ່ງໃນການສົມໂພດພະທາດເຈດີວຽງຄຳປະລິສຸດໂທ ແມ່ນຈະໄດ້ດຳເນີນໄປຮອດຕອນເຊົ້າຂອງວັນທີ 12 ມີນາ 2025 ຈຶ່ງຈະປິດລົງ. ໂດຍລວມແລ້ວ ການສ້າງພະທາດເຈດີວຽງຄຳປະລິສຸດໂທໃນຄັ້ງນີ້ ກໍເພື່ອເປັນການບູລະນະພະພຸດທະສາສະໜາ, ວັດວາອາຮາມ, ເວົ້າລວມເວົ້າສະເພາະ ກໍແມ່ນຊາວບ້ານວຽງຄຳ ໃຫ້ມີຄວາມຮຸ່ງເຮືອງເຫຼືອງເຫຼື້ອມ, ອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວພຸດທະສາສະໜາ ເປັນບ່ອນສັກກາລະບູຊາຂອງຊາວພຸດທັງຫຼາຍ ແລະ ໃນພິທີຍັງໄດ້ມີການຕັດແຖບຜ້າ ຫຼັນຄ້ອງເກົ້າບາດ ເພື່ອເປັນການເປີດພິທີປ່ອນໃຈພະທາດເຈດີວຽງຄຳປະລິສຸດໂທຂຶ້ນຢ່າງເປັນທາງການ.